ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດເມນູຕົ້ມໄກ່ແຊບໆ ຫອມໆ ເນາະ. ສຳລັບສ່ວນປະກອບ ແລ້ວກໍວິທີການເຮັດ ດຽວເຮົາໄປເບິ່ງພ້ອມໆກັນເລີຍເນາະ ວ່າມັນຈະມີຫຍັງແດ່. ສ່ວນປະກອບຂອງເຮົາໃນມື້ນີ້ເນາະ ກໍຈະມີໄກ່ຢູ່ປະມານໜຶ່ງໂຕ, ໄກ່ທີ່ວ່າເຮົາຟັກໄວ້ແລ້ວເນາະ ຫຼືວ່າເຮົາຕັດເປັນທ່ອນໄວ້ແລ້ວຫັ້ນນະ. ແລ້ວກໍຈະມີບັກເລັ່ນຢູ່ປະມານສອງໜ່ວຍ, ແລ້ວກໍຈະມີບັກພິກ, ຫົວຂ່າ, ຫົວຂີງ, ຜັກຊີໄຄ, ໃບຂີ້ຫູດເນາະ, ຫົວຜັກບົ່ວ, ຜັກທຽມ ແລ້ວກະສິ່ງທີ່ເຮົາຂາດບໍ່ໄດ້ແນ່ເນາະ ກໍຄືບັກຂາມປຽກເດີທຸກຄົນເດີ ເພື່ອເພີ່ມຄວາມສົ້ມເນາະ. ແລ້ວຂັ້ນຕອນທຳອິດເນາະ ເຮົາກໍຈະມາຄ້າງໝໍ້ເລີຍເດີ. ເຮົາຈະໃສ່ນ້ຳສະອາດລົງໄປເນາະ ແລ້ວກໍຕາມດ້ວຍຜັກຊີໄຄ, ໃບຂີ້ຫູດເນາະ ແລ້ວກໍຫົວຂີງ, ຫົວຂ່າທີ່ວ່າເຮົາຕຽມໄວ້ຫັ້ນນະ ແລ້ວກໍຈະຕາມດ້ວຍຫົວຜັກບົ່ວ, ຜັກທຽມເນາະ ເພື່ອວ່າເພີ່ມຄວາມຫອມ. ແລະຂັ້ນຕອນຕໍ່ໄປເນາະ ເຮົາກໍຈະມາເລີ່ມປຸງກັນເລີຍເນາະ. ເຮົາຈະໃສ່ແປ້ງນົວລົງໄປເນາະ ແລ້ວກໍຕາມດ້ວຍເກືອ ໃສ່ແນວລະເຄິ່ງບ່ວງ ຫຼືວ່າເອົາຕາມໃຈມັກກໍໄດ້ເນາະທຸກຄົນເນາະ. ແລ້ວກໍຕາມດ້ວຍຄະນໍ ຫຼືວ່າຜົງປຸງລົດທີ່ວ່າ ບໍ່ວ່າຈະເປັນລົດດີບໍ ຫຼືວ່າຄະນໍບໍກໍໄດ້ເນາະ. ແລ້ວກໍຕາມດ້ວຍບັກຂາມປຽກ ແລະຫຼັງຈາກນັ້ນເນາະ ໝໍ້ຟົດ ພໍແຕ່ວ່າໝໍ້ເລີ່ມຟົດເນາະ ເຮົາກໍຈະເອົາໄກ່ທີ່ວ່າເຮົາຕຽມໄວ້ນະ ລົງໄປໃສ່ໃນໝໍ້ເລີຍເດີ. ແລະຫຼັງຈາກນັ້ນເນາະ ກະວ່າໃຫ້ມັນຟົດຈັກໄລຍະໜຶ່ງແລ້ວ ແລ້ວກໍຕາມດ້ວຍໝາກເລັ່ນ ຫຼືວ່າມະເຂືອສົ້ມລົງໄປເລີຍ. ແລ້ວຫຼັງຈາກນັ້ນເຮົາກໍຈະຕົ້ມໄປຈົນກວ່າວ່າຈະສຸກດີເນາະ ກໍຖືວ່າສຳເລັດເນາະ ເມນູຕົ້ມໄກ່. ແລະສຳລັບຜູ້ໃດທີ່ວ່າເຂົ້າມາເບິ່ງຄລິບວິດີໂອນີ້ເນາະ ສົນໃຈຢາກລອງເອົາສູດຂອງເຮົາໄປເຮັດ ກໍສາມາດເອົາໄປເຮັດໄດ້ເດີ. ຈັ່ງໃດກໍຢ່າລືມກົດໄລກົດແຊໃຫ້ແດ່ເດີ. ດຽວເຈີກັນໃໝ່ໃນຄລິບວິດີໂອໜ້າເດີ. ສຳລັບມື້ນີ້ ບາຍບາຍ.